ບາຍດີພີ່ນ້ອງເນາະ ຕອນນີ້ເຮົາຈະມາເລາະບ້ານ ບ້ານເຮົາເອງ ແຕ່ວ່າແຕ່ກີ້ເຮົາຢູ່ບ້ານນີ້ແຫຼະເນາະ ແຕ່ວ່າອັນນີ້ມັນຢູ່ບ້ານໃຫຍ່ເນາະ. ມາເບິ່ງນ້ຳ ເຂົາຈະແປງນ້ຳ ໂອ້ ພຸ້ນນະເນາະ ພີ່ນ້ອງເນາະ ມາເບິ່ງເດີ ຮຸ່ງຈະບໍ່? ໂອ້ ພີ່ນ້ອງ ຈະແປງນ້ຳເນາະ ເພາະວ່າມັນບໍ່ມີນ້ຳປະປາ ຕ້ອງໃຊ້ນ້ຳໃດຕົວເອງ. ພີ່ນ້ອງ ເອົາ ພີ່ນ້ອງເນາະ ນີ້ຄືບັນຍາກາດທີ່ເຂົາເຈົ້າແປງນ້ຳ ແລ້ວກະ ພີ່ນ້ອງ ລຽບຮ້ອຍແລ້ວ. ເອົາ ພີ່ນ້ອງເນາະ ເຮົາຈະມາເບິ່ງເຂົາເຈົ້າຂາຍໄຂ່ມົດແດງ ໂອ້ ໄດ້ໂລໜຶ່ງປະມານ 400-500 ບາດພຸ້ນເດ້ ບໍ່ແມ່ນຖືກໆເດ້ພີ່ນ້ອງ ມັນແພງເດ້ ເຂົາເອົາເປັນໄຂ່ມົດແດງ. ໂອ້ ໄຂ່ນ້ອຍນະ ໂອ້ໂຫ ນີ້ເຂົາຊິກິນນະ ຕົວນ້ອຍເຂົາບໍ່ຊື້ ຊິກິນແຕ່ຕົວໃຫຍ່. ເຫັນບໍ່? ມື້ໜຶ່ງໄດ້ຫຼາຍໂລຢູ່ເດ້ ແຕ່ມັນບໍ່ໄຫວແລ້ວພີ່ນ້ອງເອີຍ ໄປຊິໄດ້ນີ້ມັນບໍ່ໄດ້ງ່າຍແລ້ວ ໄຂ່ມົດແດງພີ່ນ້ອງ. ນີ້ ໂອ້ ລ້ຽງເປັດ ເປັດນ້ອຍພີ່ນ້ອງ. ໄປພີ່ນ້ອງ ເຮົາຈະໄປເລາະທົ່ວບ້ານກ່ອນ. ໂອ້ ນີ້ຄືບັນຍາກາດຂອງບ້ານເຮືອນເນາະພີ່ນ້ອງເນາະ. ໄປ ຊິພາ FC ໄດ້ໄປເລາະເບິ່ງທົ່ວບ້ານເນາະ. ອັນນີ້ຄືບັນຍາກາດຂອງໝູ່ບ້ານເຮົາ ແຕ່ກີ້ເຮົາກໍຢູ່ບ້ານນີ້ແຫຼະພີ່ນ້ອງເອີຍ ແຕ່ວ່າເຮົາອອກໄປຢູ່ບ້ານ ບ້ານຢູ່ນອກພຸ້ນ. ອັນນີ້ເຮືອນເອື້ອຍເຮົານີ້ ເຮືອນເອື້ອຍເຮົາເອງເນາະພີ່ນ້ອງເນາະ. ເຮົາກໍເປັນຄົນຊົນເຜົ່າຄືດຽວກັບເຂົາແຫຼະ ເຂົາເຈົ້າເວົ້າ ເຮົາຈະເຂົ້າໃຈ. ແຕ່ວ່າສັງເກດເບິ່ງໝູ່ບ້ານຊົນເຜົ່ານີ້ ເຂົາເຈົ້າຈະຕຳສິ້ນນີ້ພີ່ນ້ອງ ເຫັນບໍ່? ຕ້ອງຕຳເອງສິ້ນເນາະ ເຫັນບໍ່ນີ້ ເຈົ້າຈະຕຳສິ້ນ. ໄປພີ່ນ້ອງ ເຮົາຊິໄປເລາະເບິ່ງ ຊິໃຫ້ FC ໄດ້ເບິ່ງເຂົາເຈົ້າຕຳສິ້ນເນາະ. ອັນນີ້ຄືບັນຍາກາດບ້ານເຮືອນຂອງເຂົາເຈົ້າ ເຫັນບໍ່? ບ້ານຫຼັງນີ້ມີແຕ່ເຮືອນໄມ້ນີ້ພີ່ນ້ອງ. ຖ້າຜູ້ໃດມີເຮືອນປູນແບບນີ້ຖືວ່າລວຍແຫຼະ ມີເງິນ ວ່າຄ່າໃຊ້ຈ່າຍໃນການເຮັດເຮືອນດ້ວຍປູນຊີມັງນີ້ ມັນສູງພີ່ນ້ອງ ມັນໄກອີ່ຫຼີຈາກບ້ານເນາະ. ພີ່ນ້ອງ ໄປພີ່ນ້ອງ ອັນນີ້ຄືເຮົາຈະພາ FC ໄປເລາະເບິ່ງ ແຕ່ລະເຮືອນ ທຸກໆຄົນນີ້ ຜູ້ຍິງຕ້ອງເປັນຜູ້ຍິງກໍຕ້ອງຕຳສິ້ນໄດ໋ເນາະ ເພາະວ່າຖ້າບໍ່ຕຳສິ້ນ ຖ້າຜູ້ຍິງຄົນໃດຕຳສິ້ນບໍ່ເປັນ ເຂົາເຈົ້າຈະບໍ່ເອົາ ບໍ່ມາເອົາເປັນເມຍ ເຂົາເຈົ້າຈະບໍ່ແຕ່ງງານກັບຜູ້ຍິງຄົນນັ້ນ ເຂົາວ່າຂີ້ຄ້ານເນາະ. ໂອ້ໂຫ ພີ່ນ້ອງ ໄປ ຊິພາ FC ໄດ້ເລາະ ເຮົາຈະມາເບິ່ງຫຼານເຮົາຕຳສິ້ນເນາະ. ພີ່ນ້ອງ ນີ້ເຫັນບໍ່ ເຂົາເຈົ້າຈະຕຳສິ້ນຢູ່ປະມານນີ້ແຫຼະພີ່ນ້ອງ ເຫັນບໍ່? ຂາຍໜຶ່ງກໍປະມານຜືນໜຶ່ງຫຼາຍແສນເຕີບເດ້ ຖ້າວ່າເປັນເງິນກີບນະ ຖ້າເອົາເງິນບາດໄດ້ 500-600 ບາດພຸ້ນແຫຼະພີ່ນ້ອງ. ຕຳເອງ ພາຍນີ້ກໍຊື້ມາແຕ່ຝັ່ງໄທເຮົາເດ້ເນາະ ກໍຊິປະມານນີ້ແຫຼະພີ່ນ້ອງ ຕຳສິ້ນ ເພາະວ່າເດັກນ້ອຍທຸກຄົນແຕ່ນ້ອຍໆ ອາຍຸ 5-6-7 ປີ ຕ້ອງໄດ້ຮຽນຕຳນັ້ນແຫຼະເນາະ ຕ້ອງໄດ້ຕຳເບິດ ຕ້ອງໄດ້ໃຫ້ເປັນເບິດນະ ພໍ່ແມ່ເຈົ້າຈະສອນແຕ່ນ້ອຍໆເນາະພີ່ນ້ອງເນາະ. ເອົາພີ່ນ້ອງ ເຮົາຈະມາເລາະເບິ່ງ ແຕ່ລະເຮືອນກໍຕ້ອງມີເລົ້າເຂົ້າເດ້ ເລົ້າເຂົ້າແຕ່ກີ້ເຂົາເຈົ້າປະໄວ້ຢູ່ນາ ດຽວນີ້ສ່ວນຫຼາຍມັນເອົາຍາກພີ່ນ້ອງ ບໍ່ມີຄົນລັກ ແຕ່ວ່າມັນເອົາຍາກ ເຂົາກໍເລີຍມາຕັ້ງໄວ້ເລົ້າເຂົ້າຕິດເຮືອນ ຈຶ່ງມັນຈຶ່ງສະບາຍເນາະ. ໄປພີ່ນ້ອງ ເຮົາຈະມາໃຫ້ພີ່ນ້ອງໄດ້ເລາະເບິ່ງທົ່ວບ້ານ. ໂອ້ໂຫ ສະອອນໝາກພ້າວນີ້ ພາສາເອີ້ນວ່າປາໄຫຼຕວງເນາະ. ໂອ້ ໝາກພ້າວຄືດົກແທ້. ໄປພີ່ນ້ອງ ອັນນີ້ຄືບັນຍາກາດຂອງບ້ານເນາະພີ່ນ້ອງເນາະ. ໄປພີ່ນ້ອງ FC ຊິພາພີ່ນ້ອງໄດ້ເລາະເບິ່ງທົ່ວບ້ານ ທົ່ວບ້ານທົ່ວເຮືອນຂອງເຂົາເຈົ້າທີ່ ໂອ້ ສ້າງເອງນະ ເຂົາເຈົ້າເຮັດອີ່ຫຍັງພີ່ນ້ອງ ເຮັດວົງກົບເນາະພີ່ນ້ອງເນາະ. ສ່ວນຫຼາຍເຂົາເຈົ້າເຮັດເອງເບິດເນາະ. ໂອ້ໂຫ ພີ່ນ້ອງ ໂອ້ ໄປເບິ່ງພີ່ນ້ອງ ບັນຍາກາດຂອງພີ່ນ້ອງເຮັດເຮືອນຄົວແລ້ວ ບັນຍາກາດທີ່ເຂົາເຈົ້າເຮັດຫ້ອງນ້ຳພີ່ນ້ອງ. ໄປ ເຮົາຊິພາພີ່ນ້ອງໄປເລາະເບິ່ງທົ່ວບ້ານເນາະ ທົ່ວບ້ານທົ່ວເຮືອນ. ອໍ ໄຂ່ມົດແດງພີ່ນ້ອງເອີຍ ຝຸ່ນບັກຫຼາຍໆ. ໂອ້ ຂົາເຈົ້າຫາເງິນອາໄສແບບຊື້ໄຂ່ມົດແດງນີ້ນະ ພີ່ນ້ອງເອີຍເນາະ. ອັນນີ້ຄືບັນຍາກາດທົ່ວບ້ານ ເຮົາຂີ້ຄ້ານຍ່າງພີ່ນ້ອງ ບ້ານມັນໃຫຍ່ອີ່ຫຼີເນາະ. ສະເພາະບ້ານນີ້ເກືອບ 100 ປາຍແລ້ວ ບໍ່ໄດ້ໄລ່ລວມທັງບ້ານໂຕຢູ່ນອກນະ ຢູ່ນອກກໍສອງສາມບ້ານພຸ້ນ ເຂົາລວມຕົວກັນ ແຕ່ບໍ່ໄກເດ້ ປະມານຫຼັກປາຍເນາະ ໃນບ້ານອັນດຽວກັນ ຮ່ວມກັນເນາະພີ່ນ້ອງເນາະ. ພີ່ນ້ອງ ເບິ່ງໄຂ່ມົດແດງງາມເລີຍພີ່ນ້ອງເອີຍ. ພີ່ນ້ອງ ຄືບັນຍາກາດຂອງບ້ານເຮືອນຂອງເຂົາເຈົ້າກໍຊິປະມານນີ້ເນາະພີ່ນ້ອງເນາະ ໃຫ້ FC ໄດ້ເບິ່ງ. ແຕ່ວ່າບ້ານນີ້ຫັ້ນ ເຂົາເຈົ້າຫາເງິນເກັ່ງເລີຍພີ່ນ້ອງ. ນີ້ອ້າຍເຮົານີ້ ເຮືອນອ້າຍເຮົານີ້ ເຫັນບໍ່? ໂອ້ ສະອອນໝາກພ້າວໄຟເນາະ ພໍ ແຕ່ວ່າຝັ່ງໄທເຮົາເຂົາເອີ້ນໝາກພ້າວຫຍັງກໍບໍ່ຮູ້ເນາະ. ອັນນີ້ລາວເອີ້ນໝາກພ້າວໄຟພີ່ນ້ອງ ເຫັນບໍ່? ຜູ້ ດົກແຮງອີ່ຫຼີພີ່ນ້ອງເອີຍ. ລົດຈັກນີ້ເຂົາເຈົ້າຂີ່ແມ່ນລົດໄທເນາະ ລົດມາທີ່ໄທນີ້ພີ່ນ້ອງເອີຍ ບໍ່ມີເອກະສານໃນບາງຄັນ. ນີ້ລົດມາທີ່ຫວຽດເນາະພີ່ນ້ອງເນາະ ເຫັນບໍ່? ໂອ້ ພີ່ນ້ອງ ບັນຍາກາດ ອັນນີ້ຄືບັນຍາກາດຂອງໝູ່ບ້ານເນາະ. ໂອ້ ບ້ານເຮືອນຂອງເຂົາເຈົ້າພີ່ນ້ອງ. ເອົາ ພີ່ນ້ອງ ຄລິບນີ້ກໍຈົບພຽງເທົ່ານີ້ ພີ່ນ້ອງກົດໄລ ກົດແຊ ກົດຕິດຕາມໃຫ້ກຳລັງໃຈໃນການເຮັດຄລິບຕໍ່ໄປເດີພີ່ນ້ອງເດີ.